ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວທາງສະຖານີໂທລະພາບແຂວງເຊກອງ. ຮອງເຈົ້າແຂວງເຊກອງ ລົງຕິດຕາມຊຸກຍູ້ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມຢູ່ເມືອງທ່າແຕງ. ວັນທີ 20 ມິຖຸນາ 2025 ຜ່ານມາ, ທ່ານ ຂັນຕີ ສີລະວົງສາ ຮອງເຈົ້າແຂວງເຊກອງ ຜູ້ຊີ້ນຳວຽກງານຂົງເຂດເສດຖະກິດຂັ້ນແຂວງ ໄດ້ລົງຊຸກຍູ້ຕິດຕາມກວດກາຄວາມຄືບໜ້າໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ຢູ່ສາມບ້ານເປົ້າໝາຍຂອງເມືອງທ່າແຕງ ຄື ບ້ານຫົວເຊໂດນ, ບ້ານກົງຕາຢູນ ແລະ ບ້ານຫຼັກຂາວ, ໂດຍມີທ່ານ ສຸວັນ ສອຍວົງສາ ຮອງເຈົ້າເມືອງທ່າແຕງ, ທ່ານ ບຸນຊົງ ລຳມະຍົດ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງເຊກອງ ແລະ ຂະແໜງການທີ່ກ່ຽວຂ້ອງຂັ້ນແຂວງ ແລະ ຂັ້ນເມືອງເຂົ້າຮ່ວມ. ໃນການລົງຊຸກຍູ້ໃນຄັ້ງນີ້, ທ່ານຮອງເຈົ້າແຂວງເຊກອງ ກໍໄດ້ຮັບຟັງການລາຍງານຫຍໍ້ກ່ຽວກັບການຜະລິດພືດຜັກເປັນສິນຄ້າ ຈາກທ່ານ ສຸລິນ ເລີດວິໄລ ປະທານກຸ່ມການຜະລິດພືດຜັກເປັນສິນຄ້າ ບ້ານກົງຕາຢູນ ເມືອງທ່າແຕງ, ເຊິ່ງກຸ່ມຜະລິດກະສິກຳສະອາດບ້ານກົງຕາຢູນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 28 ເມສາ ປີ 2021 ເປັນກຸ່ມທີ່ເຮັດການຜະລິດພືດຜັກເປັນສິນຄ້າເຂດບ້ານດັ່ງກ່າວ. ປັດຈຸບັນມີສະມາຊິກ 19 ຄອບຄົວ, ມີເນື້ອທີ່ສວນປູກພືດຜັກທັງໝົດ 19 ເຮັກຕາ, ໂດຍສະເລ່ຍຜົນຜະລິດ ແລະ ລາຍຮັບໃນແຕ່ລະປະເພດຄື ຜັກກະຫຼ່ຳ ມີຜົນຜະລິດລວມ 98,500 ກິໂລຕໍ່ປີ, ລາຄາຂາຍສະເລ່ຍ 3,000 ກີບຕໍ່ກິໂລ, ຜັກກາດຂາວ ຜົນຜະລິດລວມ 291,000 ກິໂລຕໍ່ປີ, ລາຄາສະເລ່ຍ 7,000 ກີບຕໍ່ກິໂລ, ໝາກເຂືອ ຜົນຜະລິດລວມ 56,000 ກິໂລຕໍ່ປີ, ລາຄາສະເລ່ຍ 3,000 ກີບຕໍ່ກິໂລ, ຜັກຫອມປ້ອມ ຜົນຜະລິດລວມ 2,000 ກິໂລຕໍ່ປີ, ລາຄາສະເລ່ຍ 10,000 ກີບຕໍ່ກິໂລ. ໂດຍລວມແລ້ວ ໃນປີໜຶ່ງ ລວມຍອດຜົນຜະລິດປະມານ 184,700 ກິໂລ, ລວມຍອດລາຍຮັບ 687 ລ້ານ 2 ແສນກີບ. ໃນໄລຍະຜ່ານມາ, ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ໄດ້ເອົາໃຈໃສ່ລົງໃກ້ຊິດຕິດແທດ, ຊຸກຍູ້ຕິດຕາມຢ່າງຕໍ່ເນື່ອງ ດ້ວຍການສ້າງຄວາມເຂັ້ມແຂງໃຫ້ແກ່ກຸ່ມການຜະລິດ ເປັນຕົ້ນ ຝຶກອົບຮົມການເຮັດຝຸ່ນບົ່ມ, ນ້ຳສະກັດຊີວະພາບ, ຢາປາບແມງໄມ້ດ້ວຍສະໝຸນໄພ, ເຕັກນິກການປັບປຸງດິນ ແລະ ຝຶກອົບຮົມການເຮັດບັນຊີກຸ່ມ. ໂອກາດນີ້ ທ່ານ ຂັນຕີ ສີລະວົງສາ ຮອງເຈົ້າແຂວງເຊກອງ ກໍໄດ້ມີຄຳເຫັນໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ເກີດປະໂຫຍດສູງສຸດ, ໂດຍສະເພາະ ທ່ານໄດ້ເນັ້ນໃຫ້ຂະແໜງການ ແລະ ພາກສ່ວນທີ່ກ່ຽວຂ້ອງ ຈົ່ງເອົາໃຈໃສ່ໃນການລົງຕິດຕາມກວດກາ ໃກ້ຊິດຕິດແທດກັບກຸ່ມຜະລິດ ເພື່ອແນະນຳທາງດ້ານເຕັກນິກວິຊາການໃຫ້ມີຄວາມຖືກຕ້ອງ. ທ່ານຮອງເຈົ້າແຂວງຍັງໄດ້ຖືເອົາໂອກາດດັ່ງກ່າວນີ້ ລົງກວດກາຄວາມຄືບໜ້າການກໍ່ສ້າງໜອງສະເກັບນ້ຳຝົນຢູ່ບ້ານຫົວເຊໂດນ ແລະ ການກໍ່ສ້າງທາງເຂົ້າບ່ອນທຳການຜະລິດຢູ່ບ້ານຫຼັກຂາວ ທີ່ນອນໃນໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມຕື່ມອີກ.